ທັກທາຍສະບາຍດີເນາະ ພໍ້ກັບແມ່ທຸ່ມອີກແລ້ວ ຊາຍນ້ອຍເອີຍ. ຕອນນີ້ແມ່ທຸ່ມລໍລົດເນາະ ຍັງບໍ່ທັນໄດ້ໄປເກັບກາເຟພີ່ນ້ອງ 7-8 ໂມງພຸ້ນແຫຼະ ເພິ່ນຊິມາຮັບເອົາໄປ. ກະຫວີຫົວແຕ່ງໂຕຖ້າເພິ່ນ ມີໂອກາດມື້ນີ້ເຊົ້າຢູ່ ຄູ່ມື້ກໍມາວິເວາະກັບຂີ້ຟືນຂີ້ໄຟແຫຼະພີ່ນ້ອງ. ນີ້ແຕ່ງໂຕຫວີຫົວຫວີຜົມແດ່ ອົດເອົາກັນເນາະພີ່ນ້ອງເນາະ. ໂອ້ ທີມງານເຮົາ ເກັ່ງເທົ່າໃດພວກນີ້ນີ້ ເບິ່ງໜຶ່ງ 50 ໂລພຸ້ນພີ່ນ້ອງ ບໍ່ແມ່ນທຳມະດາຈ້ະ. ອີໃສ່ໝວກແຮງຄັກ ນາງໃສ່ໝວກຫັ້ນ 55 ໄປອາຊະ ຜູ້ເບິ່ງໃຫ້ແຮງຄັກ ມື້ໜຶ່ງ 10 ພັນ ເກັບກາເຟວ່າຕິ ບໍ່ແມ່ນ ຂະໜົມ. ດີນະ ນີ້ໄດ້ເບິ່ງຊົມພູຂາວ ອີຫຍັງຄືມັນໜ້ອຍເກີນດີ. ຟ້ານັ້ນກໍບໍ່ມີກາເຟເກັບ ກໍພາກັນນອນ ແຕ່ວ່າແມ່ນຫຍັງສັງເກດເບິ່ງຄັກພີ່ນ້ອງ ຄົນນະ ແຕ່ວ່າບໍ່ເຫັນຄົນ ມີແຕ່ຜ້າຫົ່ມ ມັນໜາວເອົາແທ້ເອົາວ່າເນາະ ໜາວກວ່າພາກໃຕ້ເຮົາ. ເຮືອນຫຼັງບັກໃຫຍ່ເຕີບ ສາມຫ້ອງ ແຕ່ວ່າຄົນຢູ່ຫັ້ນມີປະມານ 40 ໄດ້ບໍ່ 40 ເນາະ ປະມານ 3 ປາຍ 30 ເນາະ ໄດ້ຢູ່ເນາະ ປະມານ 30 ຄົນພີ່ນ້ອງເອີຍ. ເມືອບ້ານໃດເມືອງໃດມາຢູ່ນຳກັນເນາະ ເປັນພີ່ເປັນນ້ອງກັນໄປ ທຳມະດາໄປ ກິນສຸກກິນດິບນຳກັນ ສົ່ງເງິນກັນກິນເນາະ ທຸກຄົນກໍຊິມາຫາກັນເນາະ. ນະ ຫອຍເດີ ນີ້ທຸບໄປກໍເດີພີ່ນ້ອງເດີ ຕ້ອງໄປກ່ອນອີກວັນໜຶ່ງ.